ຮັບຈ້າງແດ່. ເຮົາມີແຕ່ຜູ້ໃຫຍ່ໃຈບຸນຊ່ອຍ ເຮົາບໍ່ມີເລີຍ ເຮົາເວົ້າແບບນີ້. ເຂົ້າກໍຄືກັນ ແຕ່ເບັດເຮົາເມືອເຮືອນຜົວເຮົາ ເມືອເຮືອນອ້າຍ ເຮົາບໍ່ມີກໍເຂົ້າກິນ. ໂດຍ. ເອົາ ພີ່ນ້ອງເອີຍເນາະ ປາໂຕ ເນາະ ລົດເຄື່ອນແລ້ວບໍ່ພີ່ນ້ອງເອີຍ? ໂອ້ໂຫ ຍາວຢຽດເລີຍ ຮອດບ້ານສະກີພີນເລີຍ ຕາມເບິ່ງນີ້ພີ່ນ້ອງເອີຍເນາະ. ບໍລິເວນໃກ້ໆ ບັດນີ້ ອັນນີ້ຄື ຈະບອກລາຄາອີກແລ້ວນີ້. ຈັ່ງວ່າເນາະ ມັນຕ້ອງມີແນວນັ້ນອີກເດ້ນີ້ ຈຶ່ງເປັນແນວນີ້ນີ້ເນາະ. ຈັ່ງວ່າຢ້ານລົດຕາຍຢູ່ຫັ້ນ ລົດຄາຢູ່ຫັ້ນເນາະ ກໍເລີຍລົດຕິດອີກພີ່ນ້ອງເອີຍເນາະ. ໂອ້ ອັນນີ້ຄືເລີ່ມປາຍທາງເດ້ນີ້ ປາຍທາງມາຈາກຫວຽດເນາະ ຢູ່ບ້ານສະແລວພີ່ນ້ອງເອີຍ. ຈາກນີ້ໄປຫາຂົວກະຫຼັກ 2 ກິໂລເນາະ 2 ກິໂລເມັດ ໄປຮອດຂົວນະເນາະ. ໄປ ຂ້າມເລີຍເຮີ້ຍ. ເອົາ ໄປ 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 ໄປ. ພໍດີວ່າຊິຂຶ້ນໄປຫາທາງແມ່ນ້ອງເອິກແດ່ ນ້ອງເອິກບໍ ຄືນ້ອງຫຍັງເດ້ພີ່ນ້ອງ. ບ່າວບຸນກໍບໍ່ໄດ້ມາຖາມຂ່າວຄາວລາວແຕ່ດົນນະພີ່ນ້ອງເອີຍເນາະ. ໂອ້ຍເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນ ຕົດໃສ່ລະປະຕູນເດ້ເນາະ ເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັນມື້ນີ້ກະຂຶ້ນໄປເບິ່ງກະຕູບລາວກ່ອນພີ່ນ້ອງເອີຍເນາະ. ໂອ້ ໝາກແຕງເຮີ້ຍ ເອົາໄໝ ດຽວມາກ່ອນເນາະ. ເບິ່ງທາງນັ້ນກ່ອນ ເປັນຈັ່ງໃດເນາະ. ບໍ່ໄດ້ຖາມຂ່າວຄາວລາວແຕ່ດົນນະພີ່ນ້ອງເອີຍເນາະ. ມື້ນີ້ແຫຼະ ຂຶ້ນໄປເບິ່ງກະຕູບລາວກ່ອນ ຫຼັງຈາກທີ່ລາວຍ້າຍໄປຢູ່ກະຕູບເນາະ. ໂອ້ ພີ່ນ້ອງ ເຮີ້ຍ ໄປ ໄປ. ໂອ້ ໃຫ້ຂຶ້ນທາງນີ້ເຫຼືອວະ? ແມ່ນ ແມ່ນແດ່ນີ້ ແດ່ນີ້ ໄປເນາະ ຂຶ້ນເບິ່ງກ່ອນ ທາງເປື້ອນໆ ມາ. ໂອ້ ກະຕູບນີ້ບໍ່ເນາະ ລາວຢູ່ລາວເຊົາ. ໃສເຈົ້າຂອງລາວຢູ່ນະ? ກິນນ້ຳຢູ່. ໂດຍ ໂດຍ ໂດຍ. ໂອ້ຍ ເຮັດຫຍັງນັ້ນ? ຕອບທີ່ລາວຢູ່ເນາະ. ໂອ້ ພີ່ນ້ອງເອີຍ ເປັນກະຕອບທີ່ວ່າກາງສາຍຝົນເດ້ນີ້ເນາະ. ເອົາເນາະ ມາຫາລາວກ່ອນ ບໍ່ໄດ້ເຂົ້າມາຫາຈັກເທື່ອ ຕັ້ງແຕ່ວ່າລາວໄດ້ເຮືອນໄດ້ຊານເນາະ. ໂອ້ ສະບາຍດີເອື້ອຍ ເປັນຈັ່ງໃດ? ໂອ້ຍເນາະ ດີມີແຮງຢູ່ບໍ່? ຝົນກໍຕົກຊ້ຳເນາະ. ໂອ້ ເບິ່ງ ຫາໄມໜີບໃຫ້ລາວກ່ອນ ພໍໄດ້ຟັງສຽງລາວດັງໆແດ່ພີ່ນ້ອງເອີຍ ເດີເນາະ. ໃຫ້ລູກເຕົ້າໄປໃສເບິດຊັ້ນ? ລູກ ຢູ່ພຸ້ນບໍ່? ຢູ່ຕາລາງ. ໂດຍ. ສ່ວນຢູ່ຕາລາງນີ້ເນາະ. ໂດຍ. ເອົາ ເຮືອນຫຼັງນີ້ເຮືອນໃຜຊັ້ນນີ້? ເຮືອນນ້ອງເຮົາ. ເຮືອນນ້ອງເຈົ້າ? ໂດຍ. ນ້ອງຫຼ້າເດ້ ຢູ່ກັບນ້ອງເຮົາເດນີ້. ບໍ່? ໂດຍ. ອໍ ອັນຍ້າຍມາຢູ່ນີ້ນີ້ເປັນດິນນ້ອງບໍ່? ດິນອ້າຍເຂີຍລະ ນ້ອງຢູ່. ຍ້າຍມາຢູ່ແຕ່ດົນເຕີບແລ້ວບໍ່? ໂດຍ ເຕີບແລ້ວ. ໄດ້ຮອດທິດແລ້ວບໍ່? ຮອດແລ້ວ ຮອດປີແລ້ວ. ອັນມາຢູ່ບ່ອນນີ້ນີ້ໄດ໋? ໂດຍ. ຢູ່ກະຕຸບນີ້ໄດ໋? ນີ້ ຮອດຈັກ ເຮົາບໍ່ຮູ້ຊ່ຳ ບໍ່ຮູ້ນັບຊ່ຳ. ເອົ້າ ຕອນນັ້ນວ່າຢູ່ເຮືອນພໍ່ຫວາ? ບໍ່ໄດ້ຢູ່ເຮືອນພໍ່ບໍ່ຊະ? ໂດຍ. ອັນນີ້ສັງກະສີໃໝ່ຢູ່ຕິ? ໂດຍ. ຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈດີຊື້ຊ່ອຍເດ້. ໂດຍ ເພິ່ນຊື້ມຸງໃຫ້. ໂດຍ. ແຕ່ວ່າອັນຂ້າງນີ້ເປັນໄທບັດເນາະ. ໂດຍ. ນີ້ກະ ຖືວ່າມຸງໃໝ່ ຂ້າງໃໝ່ເນາະ. ໂດຍ. ຕອນນີ້ນອນກັນຈັກຄົນຢູ່ນີ້ນະ? ເປີດໃຫ້ເຮົາເບິ່ງໄດ້ບໍ່? ຢູ່ຫ້າຄົນກັບລູກເຮົາລະ. ຫ້າຄົນບໍ່ນອນຢູ່ນີ້ນະ? ໂດຍ ຫ້າຄົນກັບລູກກັບແມ່ນີ້ກະປຽກໝົດນີ້. ປຽກໝົດບໍ່? ໂດຍ. ຝົນມັນຕົກເນາະ. ໂດຍ. ແຕ່ວ່າກໍຍັງດີ ແຕ່ວ່າສັງກະສີໃໝ່ເນາະ. ໂດຍ. ທີ່ວ່າມັນບໍ່ຮົ່ວບໍ່ ຂ້າງໃນບໍ່ໄດ້ຮົ່ວຕິ? ໂດຍ ບໍ່ໄດ້ຮົ່ວ ຮົ່ວແຕ່ຄານີ້. ຄັນຝົນຕົກແຮງກໍພັງ ມັນພະ. ໂດຍ. ເນາະ. ມັນເປີດເລີຍນີ້ ມັນລົມເປີດເລີຍເນາະ. ໂດຍ. ລົມແຮງນະ. ໂດຍ ໄດ້ມາຢູ່ນີ້ບາດນີ້ເນາະ. ໂດຍ. ບໍ່ມີບ່ອນຢູ່ລະ. ໂດຍ. ນີ້ກໍຢູ່ດິນນີ້ກໍຢູ່ຊົ່ວຄາວເດີນະ. ຢູ່ຊົ່ວຄາວ. ໂດຍ. ກໍບໍ່ມີທີ່ເພິ່ງນະ ເວົ້າງ່າຍ ຖ້າວ່າບໍ່ມີບ່ອນນີ້ນະເນາະ. ໂດຍ. ເອົາ ບ່າວບຸນກໍຊິບໍ່ຖາມເອື້ອຍລາວດອກ ເລື່ອງລາວເກົ່າໆ ກໍຄືຊິຮູ້ເບິດແຫຼະເນາະ ໃຜກໍໄດ້ ແຕ່ວ່າບ່າວບຸນບໍ່ຖາມດອກ ເພາະວ່າມັນເປັນເລື່ອງເກົ່າໆທີ່ລາວຜ່ານມາແລ້ວ ເລື່ອງກ່ຽວກັບລູກກັບຜົວເນາະ. ໂດຍ. ຖືວ່າປ່ອຍຜ່ານໄປຕົວນັ້ນເນາະ. ຈັ່ງໃດກໍມີແຕ່ວ່າຖາມເລື່ອງລາວໃໝ່ໆ ຊີວິດໃໝ່ໆລາວນີ້ແຫຼະເນາະ ກໍໄດ້ຂຶ້ນມາຢູ່ພີ້ພີ່ນ້ອງເອີຍເນາະ. ມີແຕ່ວ່າຢູ່ໃນກະຕຸບຕອນນີ້ເນາະ. ໂດຍ. ໂດຍ ຊິພາລູກຢູ່ແບບນີ້ດົນປານໃດຊະນີ້? ຮອດແລ້ວ 5 ມື້ 6 ມື້ເດີ. ຮະ? ບໍ່ ຊິຢູ່ແບບນີ້ຕະຫຼອດບໍ່? ໂດຍ ຢູ່ຕະຫຼອດເລີຍ. ຈັກຢູ່ບ້ານໃສເດີ. ເນາະ. ຄັນບໍ່ມີເຮືອນກໍຢູ່ຕະຫຼອດແບບນີ້ເອີຍ. ໂດຍ ຊິຢູ່ແບບນີ້ຕະຫຼອດເລີຍ. ໂດຍ. ຕົວລູກໃຫຍ່ ຕົວເປັນຜູ້ສາວຜູ້ບ່າວນີ້ລະ. ໂດຍ ເນາະ. ຝົນຕົກດິນຊ້ຳເນາະ. ໂດຍ. ຊ່ວງໜ້ານີ້ແບບຍາມຝົນຊ້ຳ ຊິຍາກລຳບາກແດ່. ໂດຍ ເນາະ. ນີ້ກໍຍັງນ້ອງແກງໜໍ່ໄມ້ ບ່າວຊຽງໄຮ້ເດ້ ຊື້ຊ່ອຍເດ້. ບໍ່? ໂດຍ ເຈົ້າໄປຫາໜໍ່ໄມ້ມາບໍ່ມື້ນີ້ນະ? ໂດຍ. ອໍ ອ້າຍມາກະນ້ອງຍັງໄປລ້າງໜໍ່ໄມ້. ໂດຍ. ຄືວ່າບຸນມາເທື່ອໜຶ່ງແລ້ວພີ່ນ້ອງເອີຍເນາະ ມາບໍ່ພໍ້ລາວ ເພາະວ່າຍັງບໍ່ໄດ້ເຄີຍມາເນາະ. ກະໄປຫາລາວກະ ແຕ່ລາວຢູ່ເຮືອນຫຼັງເກົ່າພຸ້ນນະ ເຮືອນກັບອັນນ່າ ໂດຍ ຜົວກັນເນາະ. ໂດຍ. ຕັ້ງແຕ່ເພິ່ນເຮັດເຮືອນເຮັດຊານໃຫ້ພຸ້ນແຫຼະ ກະຖາມຂ່າວຄາວຢູ່ແຕ່ກ່ອນນະເນາະ. ຫຼັງຈາກນັ້ນບ່າວບຸນກໍບໍ່ໄດ້ອັນນັ້ນເລີຍເນາະ ບໍ່ໄດ້ເຂົ້າມາຫາ ຫຼືວ່າຖ່າຍທຳລາວເລີຍພີ່ນ້ອງເນາະ. ໂດຍ. ເຫັນບາດນີ້ກໍມີແຕ່ວ່າມາຢູ່ກະຕ໊ອບນ້ອຍລະບາດນີ້ເນາະ. ເອົາ ຝົນຕົກແຮງຢູ່ບໍ່? ໂດຍ. ຕົກແຮງກໍນັ່ງຢູ່ໃນກໍໄດ້ໄປ. ໂດຍ. ເອີ ຢ້ານວ່າມັນປຽກມັນຫຍັງເນາະ. ເອີ ໄຟເດ້ ບໍ່ໄດ້ຕໍ່ລົງມາບໍ່ນີ້ນະ? ໂດຍ. ຮະ? ບໍ່ມີໄຟ. ບໍ່ໄດ້ ເອົາ ຢູ່ນີ້ບໍ່ໄດ້ມີບໍ່ ເຮືອນນ້ອງນີ້? ໂດຍ ນ້ອງຕໍ່ກະແຕ່ໝູ່ເດ້. ອໍ ຕໍ່ມາຄືກັນ. ໂດຍ ຕໍ່ຢູ່ເຮືອນໝູ່. ໂດຍ. ເນາະ ເອົາ ເຄື່ອງຂອງກໍມີເທົ່ານີ້ຕິ? ໂດຍ. ຊານກໍບໍ່ມີຊ້ຳ. ຊານກໍບໍ່ໄດ້ປູບໍ່ນອນນະ? ໂດຍ ບໍ່ມີເລີຍ. ເອີ ບໍ່ມີຊ້ຳ. ໂດຍ. ນີ້ກໍ ເນາະ ຄືຜ້າຫົ່ມປູອັນນັ້ນກໍ ຄົບທັງຫົ່ມທັງອັນນັ້ນບໍ່? ໂດຍ. ທັງຫົ່ມທັງປູບໍ່? ໂດຍ. ນີ້ກໍ ອໍ ບ່າວຈັນຊື້. ຮະ? ຕອນເຮົາຢູ່ກັບຜົວເດ້ ຜ້າຫົ່ມ. ໃຜຊື້ໃຫ້ນະ? ບ່າວຈັນ. ໂອ້ ຕັ້ງແຕ່ເຈົ້າຢູ່ກັບຜົວພຸ້ນ. ໂດຍ. ໄດ້ແຕ່ຜ້າຫົ່ມບໍ່ມານະ? ໂດຍ. ສ່ວນທີ່ເຫຼືອນີ້ແມ່ນເປັນຂອງທາງຜົວເບິດເລີຍ. ໂດຍ. ປະເພນີຢູ່ພີ້ນະແບບນີ້ບໍ່? ຄຳປະກັນກັບລູກກັບຜົວນີ້ແມ່ນມີແຕ່ວ່າເປັນຂອງຜົວເບິດເລີຍ. ໂດຍ. ລາວເທິງແດ່ ແບບຄັນເມືອລະຜົວບໍ່ໃຫ້ເລີຍ. ບໍ່ ເຮົາບໍ່ໄດ້ແບ່ງກັນບໍ່ຊະ? ບໍ່ໄດ້ແບ່ງ ເຮືອນກໍຄືກັນ. ຄືລູກເຮົາລະຄືກັນ ເຮົາໃຫ້ຜົວມາ ຜົວບໍ່ຢາກເດ້ ໃຫ້ເຮົາລຳບາກ ເຮົາແມ່ກໍບໍ່ມີ ພໍ່ກໍບໍ່ມີ ແບບນີ້ນະ. ໃຫ້ເຮົາລ້ຽງຜູ້ດຽວນີ້. ຕອນນີ້ນະ ເວົ້າງ່າຍ ລູກທັງເບິດທັງມວນນະຢູ່ນຳເຈົ້າເບິດເລີຍ? ໂດຍ ສີ່ຄົນກໍຢູ່ ສີ່ຄົນລ້ຽງຜູ້ດຽວເລີຍ. ໂດຍ. ຄືທາງຜົວນີ້ເພິ່ນບໍ່ໄດ້ເອົາເນາະ? ໂດຍ. ອໍ ຖືວ່າໃຫ້ທາງນີ້ລ້ຽງໝົດເລີຍເນາະ? ໂດຍ. ກະຜູ້ຕົກຕະກຳລຳບາກນີ້ແມ່ນເມຍພີ້ແຫຼະ. ໂດຍ. ເນາະ? ໂດຍ. ລູກສີ່ຄົນບັດຫາໜໍ່ໄມ້ລ້ຽງຜູ້ດຽວ. ໂດຍ. ເນາະ. ລູກຢູ່ນຳກັນກັບຜົວລະ ເຮົານີ້ລ້ຽງລູກຜູ້ດຽວເດ້. ໄປຂາຍໜໍ່ໄມ້ຕະຫຼອດ. ຄັນບໍ່ໄດ້ໄປຂາຍໜໍ່ໄມ້ລະບໍ່ມີເຂົ້າກິນຊ້ຳ. ໂດຍ. ເຂົ້າແຫ້ງ ຕັດເຂົ້າລະລູກເຮົາກິນແບບນີ້. ໂດຍ ເນາະ ເອົາງ່າຍໆຄືຄົນທາງນີ້ນະປະກັນມູນມັງທີ່ວ່າໃຜສ້າງໃຫ້ກະຢ່າເນາະ ຊິເປັນຂອງຜົວເບິດເລີຍ. ໂດຍ. ປະເພນີເພິ່ນຊິເປັນແບບນີ້ ບໍ່ໄດ້ປັນກັນເດ້ພີ່ນ້ອງເນາະ ມັນເປັນແບບຮີດຄອງເພິ່ນເນາະ ເທົ່າກັບມາແຕ່ໂຕເນາະ. ໂດຍ. ເອົາເມືອບີລູກຫຼາຍຄົນເດ້. ໂດຍ. ມາພີ້ ມາພີ້ ມາຢູ່ນຳແມ່ດູ ມານັ່ງຢູ່ນຳແມ່ນີ້ ໄປ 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 ຂຶ້ນຢູ່ນຳແມ່. ສະບາຍດີ ສະບາຍດີ. ໃຫ້ຂຶ້ນເທິງກ່ອນ ຂຶ້ນຢູ່ນຳແມ່ກ່ອນ ນັ່ງຮຽງໃກ້ແມ່ນະ. ເອົາ ສະບາຍດີລະ. ຜູ້ນີ້ໄດ້ເນາະ ນ້ອງເອິກເນາະ. ໂດຍ. ລູກກົກບໍ່? ບໍ່ແມ່ນ ຕິດອ້າຍກົກ. ລືມແລ້ວວ່າບຸນກໍໄດ້ເນາະ. ໂດຍ. ໜາວບໍ່ລະ ນອນຢູ່ນີ້? ຮະ? ໂດຍ. ໜາວບໍ່? ໜາວແຮງບໍ່? ໂດຍ. ຝົນຕົກມາລຳບາກບໍ່? ຮະ? ລຳບາກເນາະ. ໂດຍ. ນອນຫຼັບຢູ່ບໍ່ແຕ່ລະຄືນ? ຫຼັບ. ຫຶ? ຫຼັບ. ຈຳເປັນເດ້ເນາະ. ໂດຍ. ບໍ່ຫຼັບກໍຈຳເປັນຫຼັບ. ບໍ່ຫຼັບກໍຈຳເປັນເນາະ. ໄປຫາໜໍ່ໄມ້ນຳແມ່ຢູ່ບໍ່ຊຸມື້ນີ້? ໂດຍ. ໄປລ້າງໜໍ່ໄມ້ຊ່ອຍແມ່ ເມືອແຕ່ລ້າງໜໍ່ໄມ້ຊ່ອຍແມ່. ເວລາໄປຫາໄດ້ຊະ ບໍ່ໄດ້ໄປນຳບໍ່? ບໍ່ໄດ້ໄປ. ໃຫ້ ມີແຕ່ເຈົ້າໄປຜູ້ດຽວບໍ່? ໂດຍ ໄປຜູ້ດຽວ. ເນາະ ຫາໜໍ່ໄມ້ຄືເກົ່າຄືເດີມ ເຫັນລາວແຕ່ລະເທື່ອກໍເຫັນເລື້ອຍຢູ່ ລາວຫາບໜໍ່ໄມ້ໄປຂາຍນະ ພີ່ນ້ອງເອີຍເນາະ. ເພາະວ່າໜ້ານີ້ກໍໜ້າໜໍ່ໄມ້ ຫາກເຫັນຂາຍຕະຫຼອດເນາະ. ໂດຍ. ຫຼັກໆເລີຍກໍຫາແຕ່ໜໍ່ໄມ້. ໂດຍ. ໜ້າແລ້ງກໍຫາໜໍ່ໄມ້. ໂດຍ. ເນາະ ພໍໄດ້ເງິນຊື້ຢາຊື້ກິນ ຊື້ເຂົ້າຊື້ນ້ຳເນາະ. ໂດຍ. ຄັນຜັກກະແປ້ງນົວກໍບໍ່ມີຊ້ຳ ເກືອກໍບໍ່ມີຊ້ຳ ແບບນີ້ແຫຼະ. ແລ້ວຕອນນີ້ເຄື່ອງຢູ່ເຮັດຢູ່ເຮັດກິນນີ້ແມ່ນກ່ຽວກັບຢູ່ກັບນ້ອງໝົດເລີຍບໍ່? ບໍ່ ເຮັດກິນເອງແບບນີ້ນະ. ເຈົ້າເຮັດຢູ່ໃສຊະ? ເຮັດຢູ່ເຮືອນນ້ອງຂໍເດ້. ອໍ ບ່ອນຈຸໄຟຈຸໜຶ້ງເຂົ້າຫັ້ນບໍ່? ໂດຍ. ເພາະວ່າຢູ່ ອັນຈຸໄຟໜຶ້ງເຂົ້າຢູ່ນີ້ມັນບໍ່ໄດ້ເນາະ. ໂດຍ. ຝົນຕົກຝົນດິນເນາະ. ໂດຍ. ຄັນບໍ່ໄດ້ຝົນຕົກກໍເຮົາເຮັດເອງແບບນີ້. ນີ້ກໍໃຫ້ນ້ອງເຮັດ ຄັນເຮົາເຮັດກໍບໍ່ໄດ້ຊ້ຳ ຄລ່ຳເດ້. ຄືນ້ອງເຮົາກໍຍັງບໍ່ໄດ້ແຕ່ງຊ້ຳ. ອໍ ນ້ອງກໍຍັງບໍ່ໄດ້ແຕ່ງບໍ່? ໂດຍ. ແບບເຮັດກິນເຮັດຫຍັງກະແບບຄລ່ຳແບບນີ້ລະ. ບໍ່ໃຫ້ເຮັດເລີຍ ບໍ່ໃຫ້ກິນນຳກັນເລີຍ. ໂດຍ. ລຳບາກໃນຍາມນີ້ ເພາະວ່າຝົນຕົກຝົນດິນຊີ້ແຫຼະນີ້ເນາະ. ແຕ່ວ່າຍັງດີແຕ່ວ່າຝົນບໍ່ຄ່ອຍຮົ່ວ ເພາະວ່າໄດ້ສັງກະສີໃໝ່ແດ່ເນາະ. ຄືແຕ່ເກົ່ານີ້ກໍເຮົາແບບດີໃຈ ເອື້ອຍຊ່ອຍເດ້ ມີບ່ອນນອນ. ເກົ່ານີ້ເຮືອນກໍບໍ່ໄດ້ແລ້ວຊ້ຳ ມັນຫຍັງກໍບໍ່ໄດ້ແລ້ວ. ໂອ້ຍ ທຸກອີ່ຫຼີ ກິນເຂົ້າກໍບໍ່ໄດ້ກິນເລີຍ. ແບບອ້າຍຊ່ອຍ ທາງໄທ FC ຊ່ອຍເດ້ ເຮົາດີໃຈນຳແບບນີ້ນະ. ໂດຍ. ແຕ່ເຮົາຄືຜີບ້າ ລູກລະປະໃຫ້ນ້ອງ ນ້ອງນີ້ເອົາເຂົ້າປ້ອນລູກເຮົາ ເຮົາປະລູກເລີຍ. ຄືບ້າເລີຍ ເຮົາຢູ່ໃສກະຢູ່ນຳກັນກໍບໍ່ໄດ້ເລີຍ. ຈັກຢູ່ໃສເດ້ ຕອນເຮົາບໍ່ມີເຮືອນ ໂອ້ຍ ທຸກອີ່ຫຼີ. ໂດຍ. ເຮົາໄປຂາຍໜໍ່ໄມ້ ເຮົາເລົ່າເລື່ອງກັບເອື້ອຍອີນານ ໄຫ້ແຕ່ເຮືອນອີນານລະຮອດເຮືອນເລີຍ ເຮົາໄຫ້ເລີຍ. ເຈົ້າເອື້ອຍອີນານໃຫ້ຖ້ວຍ ໃຫ້ມຸ້ງ ໃຫ້ຈ້ຳ ປີ້ງໄກ່ ຊີ້ນໝູກີ້. ໂດຍ. ເອື້ອຍໃຫ້ ເຮົາໄຫ້ຕະຫຼອດເລີຍ ເວົ້າກໍໄຫ້ຕະຫຼອດ. ອັນເຈົ້າແບບວ່າໄຫ້ຕະຫຼອດນີ້ ອັນ ມັນຕົງໃດທີ່ວ່າມັນໜັກສຸດສຳລັບເຈົ້າຕອນນີ້? ໂດຍ ໜັກ. ແບບໜັກແດ່ ຄິດຫຍັງກໍບໍ່ໄດ້ອອກຊ້ຳ ຄິດມີແຕ່ຄວາມທຸກ ຄວາມທຸກນີ້ແຫຼະ ແບບນີ້. ຄິດໄປທາງໃດກໍມີແຕ່ຕັນເບິດເລີຍຈັ່ງຊີ້ບໍ່? ໂດຍ ຫາທາງອອກບໍ່ພໍ້. ໂດຍ ຄິດຫຍັງກໍຢາກໄຫ້ ຄິດຫຍັງກໍຢາກໄຫ້. ພໍ່ກໍຕາຍ ແມ່ກໍຕາຍ. ຄັນແມ່ກໍຍັງ ພໍ່ກໍຍັງ ກໍເຮົາບໍ່ໄດ້ເປັນມາແບບນີ້. ເພາະແມ່ ອັນພໍ່ກໍຫາກັບເພິ່ງເສຍບາງກີ້ນີ້ເນາະ. ໂດຍ ຫາກໍຕາຍບາງໜຶ່ງນີ້. ເອື້ອຍກໍສອງຄົນແລ້ວເສຍ. ໂດຍ ໂດຍ ເນາະ. ຫຼານຄືຫຼານເຮົາກໍເປັນຜູ້ບ່າວແລ້ວ ເມືອໝົດ ເມືອເຮືອນພໍ່ລາວໝົດ ແບບນີ້. ກໍເຮົາເຫັນແຕ່ຫຼານລາວໄຫ້ ລູກເຮົາເດ້ເປັນໃຫຍ່ເປັນແບບນີ້ແຫຼະ ປີໜ້າເຮົາເວົ້າແບບນີ້. ຄັນຕາຍເຮົາແລ້ວ ເຮົາທຸກອີ່ຫຼີ ທຸກອີ່ຫຼີ ອີ່ຕົນລູກເດ້ ສົງສານລູກແດ່ ແບບນີ້ແຫຼະ. ຄືລູກຢູ່ຜູ້ດຽວ ເຮືອນຊານກໍບໍ່ມີຊ້ຳແບບນີ້. ເຮືອນຊານກໍມີ. ໂດຍ ລູກ ຄັນມີຢູ່ເຮືອນຊານໄຄແນ່. ລູກກໍຢູ່ຜູ້ດຽວກໍໄຄແນ່ ມີເຮືອນມີຊານ. ເວົ້າງ່າຍ ຫວ່າງໜຶ່ງຫາກະຫາຍໃຈໂລ່ງເນາະ. ໂດຍ ມີເຮືອນມີຊານໃຫ້ລູກຢູ່. ໂດຍ ບາດນີ້ທັງເຮືອນທັງຊານ ທັງຫາເງິນຊື້ເຂົ້າຊື້ນ້ຳເນາະ. ໂດຍ ລ້ຽງລູກບາດນີ້. ໂດຍ ກໍໜັກແຮງກວ່າເກົ່າບາດນີ້. ໂດຍ ເນາະ ລຳບາກແຮງຢູ່ພີ່ນ້ອງເອີຍເນາະ. ກະຫາໜໍ່ໄມ້ແຕ່ລະມື້ແຕ່ລະເວັນກໍບໍ່ໄດ້ຄ່ອຍຢູ່ເດ້ເນາະ. ໂດຍ ໄປຕະຫຼອດເລີຍບໍ່? ໄປຕະຫຼອດເລີຍ ບໍ່ໄດ້ພັກເລີຍ. ເວລາພັກເຈີນີ້ກໍຝົນຕົກ ໄປຫາໜໍ່ໄມ້ໄປຂາຍ. ເວລາມິດຝົນຕົກກໍໄປເສຍຫຍ້າມັນອີກ ເສຍຫຍ້າເຂົ້າ. ນີ້ເຂົ້າເຮົາບ່ອນນີ້ ບ່ອນນ້ຳຫ້ວຍນີ້. ເຈົ້າປູກກັບໃຜເຂົ້ານີ້? ປູກຜູ້ດຽວບໍ່? ປູກຜູ້ດຽວເຮົານີ້. ບໍ່ໄດ້ໄກນີ້ ບ່ອນເຂົາອາບນ້ຳນີ້ເດ້. ໂດຍ ໄຮ່ ເຮົາ. ຢູ່ຜູ້ດຽວ ເຮັດຜູ້ດຽວເນາະ. ໂດຍ ລູກກໍຍັງນ້ອຍເນາະ. ໂດຍ ເຮັດບໍ່ໄດ້ພີ່ນ້ອງ. ຜູ້ໜຶ່ງກໍນ້ອຍ. ແລະຜູ້ອັນນ້ອຍສຸດເດ້ຊະ ອັນໄດ້ບາງໜຶ່ງ ຜູ້ຊາຍບໍ່? ຜູ້ຊາຍ. ແມ່ນບໍ່ ອັນຢູ່ອູ່ນີ້ ເສື້ອຂາວນະ? ຮະ? ບໍ່ແມ່ນ ນີ້ກໍອ້າຍ ອ້າຍຕິດເອື້ອຍນີ້. ເນາະ ເພາະວ່າໄດ້ບໍ່ 2 ປີລູກເຈົ້າພຸ້ນ? 2 ປີແລ້ວ ຮອດ 2 ປີແລ້ວເນາະ. 2 ປີ ໂດຍ. ໂດຍ ວ່າຕອນນັ້ນ ຕອນແລກໆເລີຍທີ່ວ່າລາວນັ້ນ ລາວທ້ອງເດ້ເນາະ. ເອົາເນາະ ກະນີ້ແຫຼະ ມາເບິ່ງນຳກັນພີ່ນ້ອງເອີຍເນາະ. ໂດຍ. ມີແຕ່ວ່າອົດທົນຢູ່ນີ້ ຈັກຊິຮອດມື້ໃດເນາະ. ໂດຍ. ແຕ່ກ່ອນນີ້ດິນຢູ່ນີ້ມັນເປັນສວນກ້ວຍເນາະ. ໂດຍ. ເພິ່ນປັບໃໝ່ ແລ້ວກະປູກເຮືອນໃສ່ຫຼັງໜຶ່ງ ແລ້ວກະເຈົ້າກໍມາຂໍຢູ່ນີ້ບາດນີ້. ໂດຍ. ແບບຢູ່ຊົ່ວຄາວນີ້ແຫຼະ. ໃຊ່ ເຮືອນພໍ່ເຈົ້າຢູ່ບ່ອນໃດ? ເຮືອນໃຜ? ເຮືອນພໍ່ເຈົ້າ ຢູ່ພຸ້ນ ຢູ່ລຸ່ມພຸ້ນ. ຢູ່ລຸ່ມພຸ້ນບໍ່? ໂດຍ. ແຕ່ຕອນເຈົ້າປະກັບຜົວເຈົ້າມາຢູ່ເຮືອນພໍ່ລະຫວາ? ເອີ. ຢູ່ກັບອ້າຍ. ຢູ່ກັບອ້າຍ. ໂດຍ. ບາດນີ້ອ້າຍບໍ່ໃຫ້ຢູ່. ໂດຍ. ເປັນຍ້ອນຫຍັງນະ ຂໍຖາມໄດ້ບໍ່? ບໍ່ ຖາມແບບຄືອ້າຍເຫັນເຂົາຊ່ອຍນີ້ເດ້ ຊ່ອຍເຂົ້າ ຊ່ອຍເງິນນີ້ ແບບຜູ້ໃຫຍ່ໃຈບຸນຝາກ ອ້າຍຢາກໄດ້ແບບນີ້ ເຮົາເວົ້າ ເຮົາຢາກລ້ຽງລູກ ອ້າຍເອີຍ ເຈົ້າມີຄອບມີຄົວກະເຈົ້າຫາໄດ້ເງິນ ເຮົາຢູ່ຜູ້ດຽວ ລູກເປັນໄຂ້ແດ່ ເປັນເຈັບແດ່ ເຮົາຢາກຮັກສາລູກເຮົາ. ຢາກເກັບເງິນໄວ້ ເງິນສ່ວນທີ່ວ່າຜູ້ໃຫຍ່ເພິ່ນຝາກມາໃຫ້ ຊີ້ບໍ່? ໂດຍ ໂດຍ. ແລ້ວບັດນີ້ທາງຜູ້ອ້າຍນະ ຢາກໄດ້ ຢາກໄດ້ນຳ. ໂດຍ. ບັດນີ້ຖ້າວ່າບໍ່ໃຫ້ເພິ່ນນະ ເພິ່ນໃຫ້ອອກມາຢູ່ຊີ້. ໂດຍ. ໂອ້ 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 ແບບນີ້ແຫຼະ ຕອນເຮົານີ້ລູກເຮົາສີແດງນີ້. ໂດຍ. ຕອນເຮົາເມືອແຕ່ເຮືອນຜົວເຮົາ ເຂົ້າກໍບໍ່ມີ ໃຜຢາກຮັກຢາກແພງ ອ້າຍເອີຍ ເອົາເມືອລູກຫຼາຍ ເຫັນບໍ່? ຄັນເຮົາເມືອເງິນແດ່ ເມືອລົດແດ່ ເມືອເຮືອນແດ່ ໃຜລະຢາກຮັກຢາກແພງແບບນີ້ແຫຼະ. ໂດຍ. ເຮົາຄົນລະເທິງ. ນີ້ກໍເຮົາເມືອລູກຫຼາຍ. ກຳລັງຈະກິນຫຼາຍ ຫຼາຍ ກິນກະແຮງ ກິນກະຫຼາຍ ແບບນີ້. ບັດນີ້ກະເຮົາເວົ້າ ເຈົ້າມີຄອບຄົວ ເຈົ້າຫາລະໄດ້ ເຈົ້າຊື້ຂາຍກ້ວຍແດ່ ໄປຮັບຈ້າງແດ່. ເຮົາມີແຕ່ຜູ້ໃຫຍ່ໃຈບຸນຊ່ອຍ ເຮົາບໍ່ມີເລີຍ ເຮົາເວົ້າແບບນີ້. ເຂົ້າກໍຄືກັນ ແຕ່ເບັດເຮົາເມືອເຮືອນຜົວເຮົາ ເມືອເຮືອນອ້າຍ ເຮົາບໍ່ມີກະເຂົ້າກິນ. ໂດຍ ໂດຍ. ບໍ່ມີເຂົ້າກິນແລ້ວ ນອນ ບໍ່ມີເຂົ້າ ນອນເຊີຍແບບນີ້ນະ. ເອົາ ເລື່ອງລາວທີ່ວ່າມາຢູ່ນີ້ກະ ອ້າຍໃຫ້ອອກມາເນາະ. ໂດຍ. ຢູ່ນຳ ແບບວ່າມີຜູ້ຫຼັກຜູ້ໃຫຍ່ຊ່ອຍ ແລະ ອ້າຍຢາກໄດ້ເງິນນຳເນາະ. ໂດຍ. ເຫັນແບບວ່າທາງຜູ້ໃຫຍ່ເພິ່ນຊ່ອຍທາງນີ້ແຫຼະ ກໍຢາກໄດ້ເງິນໄປໃຊ້ນຳກັນຊີ້ນະ. ໂດຍ. ພີ່ນ້ອງ ໃຫ້ແບ່ງໃຫ້ເນາະ. ແຕ່ທາງນີ້ວ່າ ທາງນັ້ນພໍຫາໄດ້ຫາມີຢູ່ເນາະ ທາງນີ້ມີລູກມີເຕົ້າລ້ຽງຫຼາຍຄົນເນາະ. ໂດຍ. ຖ້າວ່າມີເງິນຜູ້ໃຫຍ່ເພິ່ນໃຫ້ ບັດຈັກຊິເອົາເງິນໃສລ້ຽງລູກເນາະ. ກະ ໂດຍ ຄືຮູ້ຫັ້ນນະ ລາວກະຫາໜໍ່ໄມ້ໜໍ່ມັນຂາຍ ກະໄດ້ຢູ່ 40 50 ເນາະ. ໂດຍ. ອັນນັ້ນເຂົ້າປູກບໍ່ ຄືເຂົ້າຫຍັງຊະ? ເຮົາປູກເປົາໜຶ່ງແນ່. ປູກບໍ່ເບິດເນາະ. ໂດຍ. ບັດນີ້ນະມີແຕ່ໄວ້ຕຳກິນບັດນີ້. ໂດຍ. ແບບຜູ້ໃຫຍ່ໃຈບຸນຊ່ອຍເດ້ ຊ່ອຍສອງເປົານີ້ຜິດກັນ ເງິນກະນາງໄຊເວົ້າ 2 ລ້ານ 7 ແບບ 2 ລ້ານ 7 ເຮົາບໍ່ຮູ້ເງິນ ຫຼາຍກໍຮູ້ຊິແບບນີ້. ໂດຍ ໂດຍ ອ້າຍຢາກໄດ້ນຳແບບນີ້ນະ. ຄືເຮົາບໍ່ໃຫ້ ຄັນເຂົ້າເລີຍແຕ່ເກົ່ານີ້ ເຮົາເວົ້າ ເອີຍ ອ້າຍເອີຍ ຄັນເຈົ້າບໍ່ມີເຂົ້າກໍເອົາເລີຍ ເຮົາເວົ້າ ເຮົາບໍ່ໄດ້ໃຫ້ ຮ້າຍແບບນີ້. ເວລາບໍ່ມີເຂົ້າ ເຮົາເຫັນເຈົ້າເຂົ້າກໍຍັງເດ້ ປູກ ເຮົາຢາກກິນໃຫ້ລູກກິນ. ໂດຍ ໂດຍ. ລູກກຳລັງຢາກໃຫຍ່ ກິນກໍຫຼາຍ. ໂດຍ. ຊິໝົດຈັກຢາກຫາຫຍັງ ຫາໜໍ່ໄມ້ ຮັບຈ້າງກໍເຂົາບໍ່ໄດ້ບອກ. ຢາກນອນນະ ທາງນັ້ນ ນັ່ງເຫົານອນນະ. ເອົາລະ ຂະໜົມອ່ະ. ເອົາ ກິນຂະໜົມກ່ອນ ພໍ່ບໍ່ຢາກນອນ. ເອົາ ເນາະ. ໜາວ ນັ່ງ ເມື່ອແຕ່ ເນາະ ເຫົານອນ ເຫົານອນຢູ່. ໜາວບໍ່? ຕາກຝົນມາບໍ່? ຫຶ? ເນາະ. ເອົາ ຊະເນາະ ມື້ນີ້ກໍຂຶ້ນມາຢ້ຽມມາຢາມເດີ. ໂດຍ. ຈັ່ງໃດກໍສູ້ໆເດີເອື້ອຍເດີ. ໂດຍ. ເນາະ ເປັນກຳລັງໃຈໃຫ້. ໂດຍ. ເຮັດຈັ່ງໃດຊະ ຂອບໃຈຫຼາຍໆ. ຂໍໃຫ້ມັນຜ່ານພົ້ນໄປເນາະ ສິ່ງທີ່ມັນບໍ່ດີເນາະ. ໂດຍ. ເພາະວ່າມີເຮືອນມີຊານແລ້ວ ກະໄດ້ເລີກລາກັນ ມາຢູ່ນຳອ້າຍກະຖືກໃຫ້ອອກຈາກເຮືອນຈາກຊານອີກ ມັນກະມາຢູ່ແບບນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ໄປຊະ ເຮົາຊິອອກກ່ອນເດີຊັ້ນເດີ. ໂດຍ. ຝົນມາແລ້ວເນາະ ຢູ່ດີມີແຮງເດີເນາະ. ໄປໆເນາະ ໃຫ້ເພິ່ນຫາແກງໜໍ່ໄມ້ໜໍ່ມັນກ່ອນ. ໄປຊະເນາະ. ໂດຍ ໂດຍ. ອໍ ນີ້ເດ້ ບ່ອນເຮັດຢູ່ເຮັດກິນລາວແຕ່ເກົ່າເນາະ ບ່ອນນີ້. ຝົນຕົກເລີຍເຂົ້າໄປເຮັດຢູ່ຫັ້ນເນາະ. ໃກ້ເຮືອນສາວແຊເນາະ ກະນີ້ແຫຼະ ບໍ່ໄດ້ພໍ້ລາວແຕ່ດົນແລ້ວເດ້ ສາວແຊນີ້. ສະບາຍດີ ສະບາຍດີ. ອໍ ເພິ່ນໜຶ້ງເຂົ້າຢູ່ ພີ່ນ້ອງເອີຍເນາະ. ລູກລາວກໍໃຫຍ່ເຕີບເດ້ 2 ປີແລ້ວເດ້ນີ້ເນາະ ແປັບດຽວ ແປັບດຽວ ພີ່ນ້ອງເອີຍເນາະ. ຖືວ່າໃຊ້ເວລາແປັບດຽວຮອດ 2 ປີແລ້ວ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເນາະ ສຳລັບມື້ນີ້ກະລ່ຳລາແລ້ວເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ເອົາ ຍຸງເລີ່ມມາແລ້ວ ໄປແລ້ວ ພີ່ນ້ອງເນາະ ສະບາຍດີ.